ໃນຕອນເຊົ້າມື້ນີ້ ວັນທີ 6 ເມສາ ປີ 2026 ນີ້ ທາງການຈັດຕັ້ງບ້ານ ພ້ອມດ້ວຍເຖົ້າແກ່ແນວໂຮມຜູ້ຊົງຄຸນວຸດທິ ຕະຫຼອດຮອດພີ່ນ້ອງພໍ່ແມ່ປະຊາຊົນຢູ່ພາຍໃນບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ແມ່ນໄດ້ຈັດພິທີສະເຫຼີມສະຫຼອງເປີດການນຳໃຊ້ເສັ້ນທາງເບຕົງຂອງບ້ານ ພາຍຫຼັງທີ່ໄດ້ມີການກໍ່ສ້າງສຳເລັດ ຢູ່ທີ່ຕໍ່ໜ້າທາງເຂົ້າວັດພູສີວັນນາລາມ ບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ເຊິ່ງມີຫຼາຍພາກສ່ວນໄດ້ເຂົ້າຮ່ວມ ມີທັງພະເຖລານຸເຖລະ, ມີພະອາຈານໃຫຍ່ ປານ ສຸພັດໂທ ປະທານອົງການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ ພ້ອມດ້ວຍຄະນະ ແລະ ກໍມີທັງພະອາຈານ ບຸນຈັນ ບຸດຄຳ ປະທານ ອພສ ເມືອງສອງຄອນ ພ້ອມດ້ວຍຄະນະ ແລະ ກໍມີທັງພະອາຈານ ພົນເອກ ບຸດອນ ລາຊະພົນ ຄະນະປະຈຳການ ອພສ ແຂວງສະຫວັນນະເຂດ ແລະ ກໍມີທັງເຈົ້າຄະນະສົງເຂດ, ເຈົ້າອະທິການວັດ ພ້ອມດ້ວຍພະສົງສາມະເນນ ແລະ ກໍມີທັງການນຳພັກລັດຂັ້ນເມືອງສອງຄອນ, ມີທ່ານ ແກ້ວສົມສັກ ພິມມະຈັກ ຮອງປະທານຄະນະກຳມະການປົກຄອງເມືອງສອງຄອນ ພ້ອມດ້ວຍຄະນະ ແລະ ກໍມີທັງຄະນະພັກຄະນະນຳຂອງເມືອງ, ຄະນະພັກຄະນະນຳຫ້ອງການຕ່າງໆອ້ອມຂ້າງເມືອງ, ມີທັງຄະນະພັກຄະນະກຸ່ມບ້ານທີ 1 ເທດສະບານຂອງເມືອງ ພ້ອມດ້ວຍຄະນະພັກບ້ານໃນບ້ານອ້ອມຂ້າງທີ່ຖືກເຊີນ, ລວມເຖິງບັນດາທ່ານຜູ້ປະກອບການນັກທຸລະກິດທີ່ໄດ້ເປັນເຈົ້າພາບເຈົ້າສັດທາໄດ້ເຂົ້າຮ່ວມ. ເຊິ່ງໃນພິທີເປີດງານ ແມ່ນໄດ້ມີການຮັບຊົມການສະແດງສິລະປະວັນນະຄະດີ, ຟ້ອນລວມໝູ່ປະສານສຽງເພງທີ່ອ່ອນຊ້ອຍຈາກນ້ອງນັກຮຽນປະຖົມ ແລະ ມັດທະຍົມຕົ້ນບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ເພື່ອເປັນການສ້າງສີສັນສ້າງຄວາມສຸກໃຫ້ກັບບັນດາທ່ານແຂກທີ່ໄດ້ເຂົ້າມາຮ່ວມ, ກ່ອນທີ່ທ່ານ ໄກສອນ ດຳລົງບຸນ ຄະນະພັກຮາກຖານ ເລຂາພັກບ້ານ ໃນບ້ານ ບ້ານໂນນຝາຍ ໄດ້ຂຶ້ນກ່າວລາຍງານໃຫ້ຮູ້ກ່ຽວກັບຜົນສຳເລັດຂອງການກໍ່ສ້າງເສັ້ນທາງເບຕົງຂອງຊາວບ້ານໂນນຝາຍໃນຄັ້ງນີ້ວ່າ ແຜນການກໍ່ສ້າງເສັ້ນທາງເບຕົງເບື້ອງຕົ້ນ ແມ່ນທາງການນຳເມືອງສອງຄອນ ແມ່ນໄດ້ມີການປຸກລະດົມແນວຄິດການເມືອງໃຫ້ກັບທາງການຈັດຕັ້ງບ້ານ ແລະ ພີ່ນ້ອງພໍ່ແມ່ປະຊາຊົນຢູ່ພາຍໃນບ້ານ, ພ້ອມທັງໄດ້ມອບປູນຊຸກຍູ້ຈຳນວນຫົກໂຕນໃຫ້ກັບບ້ານ ເພື່ອປະກອບສ່ວນຊຸກຍູ້ເຂົ້າໃນການກໍ່ສ້າງເສັ້ນທາງເບຕົງເສັ້ນທຳອິດ ທີ່ນຳພາໂດຍທ່ານພັນເອກ ລຳຄູນ ວາລະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສອງຄອນສະໄໝທີ 7 ແລະ ກໍມີທັງພະອາຈານ ພົນເອກ ບຸດອນ ລາຊະພົນ ຄະນະປະຈຳການ ອພສ ແຂວງ ໄດ້ແຜ່ນຳອອກຕົນຍາດໂຍມອີກຈຳນວນ 15 ຕົນ ແລະ ກໍມີທັງຄະນະ ອພສ ແຂວງ, ຄະນະ ອພສ ເມືອງ, ການນຳແຕ່ລະຫ້ອງການ, ລວມເຖິງພີ່ນ້ອງພໍ່ແມ່ປະຊາຊົນ ຊາວບ້ານໂນນຝາຍທີ່ຢູ່ຕ່າງປະເທດ, ລວມເຖິງບັນດາຜູ້ປະກອບການນັກທຸລະກິດຫາງານ ແລະ ຄວາມຕັດສິນໃຈເສຍສະຫຼະຂອງພີ່ນ້ອງພໍ່ແມ່ປະຊາຊົນຢູ່ພາຍໃນບ້ານໂນນຝາຍ ໃນແຕ່ລະຄອບຄົວຕາມທ່າແຮງຮ່ວມເຂົ້າກັນ ແລະ ກໍມີລາຍໄດ້ຈາກການຈັດງານບຸນປະຈຳປີ. ເມື່ອເຫັນໄດ້ເຖິງຄວາມສຳຄັນ ແລະ ຄວາມເອົາໃຈໃສ່ຂອງການນຳພັກລັດຄືແນວນັ້ນ, ທາງການຈັດຕັ້ງບ້ານພ້ອມດ້ວຍເຖົ້າແກ່ແນວໂຮມ ຕະຫຼອດຮອດພີ່ນ້ອງພໍ່ແມ່ປະຊາຊົນຢູ່ພາຍໃນບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ຈຶ່ງໄດ້ມີຄວາມເຫັນດີເຫັນພ້ອມ ແລະ ມີຄວາມຕັດສິນໃຈສູງ ພ້ອມພຽງສາມັກຄີລົງມືກັນກໍ່ສ້າງເສັ້ນທາງເບຕົງເສັ້ນທຳອິດ ໂດຍທາງບ້ານແມ່ນໄດ້ຖືເອົາເສັ້ນທາງຕໍ່ໜ້າວັດໂພສີວັນນາລາມ ບ້ານໂນນຝາຍ ອອກສູ່ເສັ້ນທາງເລກທີ 13 ໃຕ້ ເຊິ່ງແບ່ງອອກເປັນສອງໄລຍະ ຄື ໄລຍະທຳອິດແມ່ນໄດ້ເລີ່ມລົງມືກໍ່ສ້າງໃນວັນທີ 29 ມັງກອນ ປີ 2024 ສາມາດສ້າງຍາວສະເລ່ຍຢູ່ 400 ແມັດ ໂດຍໄດ້ໃຊ້ທຶນງົບປະມານ 343 ລ້ານກວ່າກີບ ແລະ ໄລຍະທີສອງແມ່ນໄດ້ມີການລົງມືກໍ່ສ້າງໃນວັນທີ 10 ມັງກອນ ປີ 2026 ມີຄວາມຍາວສະເລ່ຍຢູ່ 200 ແມັດ, ກວ້າງ 6 ແມັດ ແລະ ມີຄວາມໜາຢູ່ 16 ຊັງຕີແມັດ ເຊິ່ງລວມມູນຄ່າການກໍ່ສ້າງແມ່ນ 198 ລ້ານກວ່າກີບ. ໂດຍການກໍ່ສ້າງທັງສອງໄລຍະນີ້ ແມ່ນມີຄວາມຍາວສະເລ່ຍທັງໝົດແມ່ນ 600 ແມັດ, ກວ້າງ 6 ແມັດ ແລະ ມີຄວາມໜາຢູ່ 16 ຊັງຕີແມັດ ເຊິ່ງໃຊ້ທຶນງົບປະມານທັງໝົດ 542 ລ້ານກວ່າກີບ. ນີ້ແມ່ນໝາກຜົນແຫ່ງຜົນສຳເລັດ, ໝາກຜົນແຫ່ງຄວາມສະໝານສາມັກຄີຂອງການຈັດຕັ້ງບ້ານເຖົ້າແກ່ແນວໂຮມ ຕະຫຼອດຮອດພີ່ນ້ອງພໍ່ແມ່ປະຊາຊົນຢູ່ພາຍໃນບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ທີ່ໄດ້ມີການທຸ່ມເທເຫື່ອແຮງ ແລະ ງົບປະມານ ປະກອບສ່ວນເຂົ້າໃນການສ້າງສາ ແລະ ພັດທະນາພື້ນຖານໂຄງລ່າງຢູ່ພາຍໃນບ້ານ, ເຮັດໃຫ້ມີການປັບປຸງແກ້ໄຂໄປສູ່ອັນໃໝ່ທີ່ດີກວ່າເກົ່າ, ອັນໄດ້ສ້າງເງື່ອນໄຂ, ສ້າງສິ່ງອຳນວຍຄວາມສະດວກໃຫ້ກັບພີ່ນ້ອງພໍ່ແມ່ປະຊາຊົນ. ແລະ ໃນພິທີຄັ້ງນີ້ກໍໄດ້ມີການມອບໃບສັນລະເສີນຂອງເຈົ້າເມືອງເມືອງສອງຄອນ ໃຫ້ກັບບັນດາທ່ານທີ່ມີຜົນງານປະກອບສ່ວນເຂົ້າໃນການກໍ່ສ້າງເສັ້ນທາງເບຕົງຂອງຊາວບ້ານໂນນຝາຍ ບໍ່ວ່າຈະເປັນທາງດ້ານວັດຖຸ ແລະ ທຶນງົບປະມານ ເຊິ່ງລວມມີທັງໝົດ 16 ທ່ານ, ເຊິ່ງໃຫ້ກຽດມອບໃບສັນລະເສີນໃນຄັ້ງນີ້ ໂດຍແມ່ນທ່ານ ແກ້ວສົມສັກ ພິມມະຈັກ ຮອງປະທານຄະນະກຳມະການປົກຄອງເມືອງສອງຄອນ ແມ່ນໄດ້ມອບໃຫ້ຢ່າງສົມກຽດ.